ມິນບໍ່? ມັນຈະເລືອກ ສະບາຍດີພີ່ນ້ອງ, ມື້ນີ້ກະພໍ້ກັບແມ່ນ້ອງໂຊຄືເກົ່າເນາະ, ກະເປັນເວລາຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ແມ່ນ້ອງໂຊກະຈະບໍ່ໄດ້ໄປຕະຫຼາດ ຫຼືວ່າໄປຫາຢູ່ຫາກິນທາງໃດພີ່ນ້ອງເອີຍ, ແຕ່ວ່າມື້ນີ້ແມ່ນ້ອງໂຊກະຈະໄດ້ຢູ່ເຮືອນພີ່ນ້ອງເອີຍ, ເພາະວ່າເຮົາຈະລົງມືການເຮັດເຂົ້າຂຽບພີ່ນ້ອງເອີຍ. ເຂົ້າຂຽບເປັນແນວໃດ ດຽວໄປເບິ່ງນຳແມ່ນ້ອງໂຊເນາະ. ແຕ່ວ່າແມ່ນ້ອງໂຊກະຈະຢູ່ເຮືອນພີ່ນ້ອງເອີຍ ມື້ນີ້ເບິດມື້ ເພາະວ່າເຮົາຈະລົງມືເຮັດເຂົ້າຂຽບກັບຍາຍນະ, ເພາະວ່າຍາຍເພິ່ນຊິພາເຮັດເຂົ້າຂຽບພີ່ນ້ອງເອີຍ. ເພາະວ່າໃນແຕ່ລະດູຂອງປີ ບ້ານແມ່ນ້ອງໂຊກະຈະມີວິທີເຮັດພີ່ນ້ອງເອີຍ, ກະຕົກຢູ່ໃນເດືອນ 3 ກ້າວເຂົ້າເດືອນ 4 ເຮົາກະຈະໄດ້ເຮັດເຂົ້າຂຽບພີ່ນ້ອງເອີຍ, ພໍໄດ້ລົງວັດລົງວາ ຫຼືວ່າເຮັດຕາມປະເພນີບ້ານຂອງແມ່ນ້ອງໂຊນັ້ນແຫຼະເນາະ. ຄັນວ່າທາງບ້ານໃດເຄີຍເຮັດເຂົ້າຂຽບ ຫຼືວ່າເອີ້ນຈັ່ງໜຶ່ງກະເຂົ້າຫູຊ້າງພີ່ນ້ອງເອີຍ, ທາງໃດເຄີຍເຮັດກະຊິຮູ້ວ່າວິທີເຮັດເປັນແນວໃດເນາະ. ແຕ່ວ່າຜູ້ໃດບໍ່ຮູ້ບໍ່ເຫັນກະດຽວໄປເບິ່ງວິທີນຳແມ່ນ້ອງໂຊ ວິທີເຮັດເຂົ້າຂຽບ ຫຼືວ່າເອີ້ນຈັ່ງໜຶ່ງກະຄືເຂົ້າຫູຊ້າງພີ່ນ້ອງເອີຍ. ໂອເຄ ແຕ່ວ່າກ່ອນໄປແມ່ນ້ອງໂຊກະກາບຂໍຂອບຄຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈແມ່ນ້ອງໂຊເນາະ, ມາກົດໄລກົດແຊໃຫ້ຕະຫຼອດມາ ກະກາບຂໍຂອບຄຸນຫຼາຍໆ ພີ່ນ້ອງເອີຍ. ດຽວໄປເບິ່ງວິທີເຮັດເຂົ້າຂຽບ ຫຼືວ່າເຂົ້າຫູຊ້າງນຳແມ່ນ້ອງໂຊພີ່ນ້ອງເອີຍ. ບາດນີ້ແມ່ນ້ອງໂຊຍ່າງອອກມານຳຫຼັງພີ່ນ້ອງເອີຍ, ຜູ້ທາງຍາຍລາວຕຳແຫຼະ ວ່າຕຳອິດ ແຕ່ວ່າຂອງແມ່ນ້ອງໂຊຍັງ ດຽວຈັກໜ້ອຍເຮົາຈະໜຶ້ງ. ປາດ ຕຸບຕັບຕຸບຕັບພີ່ນ້ອງເອີຍ. ໂອ້ ແຕ່ວ່າໂຕນີ້ໃກ້ຊິໄດ້ແລ້ວບໍ່ແມ່? ໄດ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ເຂົ້າເຮັດຈາກເຂົ້າທີ່ວ່າເຮົາໜຶ້ງເດ້ພີ່ນ້ອງເອີຍ, ເຮົາມາແລ້ວເຮົາກໍມາໜຶ້ງ ໜຶ້ງແລ້ວກໍເຮົາກໍມາຕຳ ຕຳຈົນເພື່ອວ່າມັນຊິໄດ້ຫັ້ນນະ. ເຮົາກໍ ວິທີຕຳກໍຄືເຮົາຈະໃສ່ນ້ຳຕານແດ່ ໃສ່ນ້ຳຕານ ເພາະໃຫ້ມັນແຊບພີ່ນ້ອງເອີຍ. ດຽວນ້ອງໂຊຊິພາໄປເຮັດໂຕສຳເລັດຮູບແລ້ວຈັກໜ້ອຍ, ແຕ່ວ່າເບິ່ງໂຕນີ້ກ່ອນເນາະ. ວິທີເຮັດກະ ນ້ຳທີ່ວ່າເຮົາເອົາໃສ່ກໍຄືຈະເປັນນ້ຳເຄືອຕົດໝາພີ່ນ້ອງເອີຍ. ມາພີ້ ຫາລາງຄົນກໍຄືຊິຮູ້ຢູ່ວ່າເຄືອຕົດໝາຄືຫຍັງ ເພາະວ່າມັນຈະເປັນນ້ຳ ເຮົາຕ້ອງໄປຫາຂຸດເອົາອີກ. ປາອຸທອນເນາະ ຂຶ້ນຕິ ປາດ ໜຽວຕຸ້ຍໆ ພີ່ນ້ອງເອີຍ. ເອົາຖືນີ້ ເຂົ້າຮ້ອນໆ ຖິ້ມລົງໃສ່ໂຄກ. ນີ້ພີ່ນ້ອງ ດຽວແມ່ນ້ອງໂຊໃຫ້ເບິ່ງໂຕວ່າທີ່ວ່າເຂົາເຈົ້າເຮັດແລ້ວ ເຫັນບໍ່? ມັນຈະເປັນແຜ່ນແນວນີ້ ເຮົາຈະໄຍໆ ອອກມາເປັນແຜ່ນ ນີ້ ນີ້ ເຫັນບໍ່? ມັນຈະແຜ່ນ ເວລາເຮົາໄປຂາງໄຟ ມັນກໍຈະພຶ່ງໆ ອອກ. ດຽວແມ່ນ້ອງໂຊຊິເອົາໄປຂາງໃຫ້ເບິ່ງບັດແລ້ວກ່ອນ. ດຽວເຮົາເຮັດຊ່ອຍຍາຍກ່ອນ ເຮັດຊ່ອຍຍາຍແລ້ວເຮົາຈັ່ງຊິໄປຂາງໃຫ້ເບິ່ງ ວ່າມັນຊິອອກມາເປັນແນວໃດເນາະ. ນີ້ເດ້ ເປັນແຜ່ນ ເປັນແຜ່ນ ເຫັນບໍ່? ແຜ່ນໃຫຍ່ແຜ່ນນ້ອຍແລ້ວແຕ່ພີ່ນ້ອງເອີຍ. ພໍມັນແຫ້ງເຮົາກໍມາຫາເລາະປີ້ງຈັ່ງຊີ້ ຢູ່ໄດ້ເປັນປີພີ່ນ້ອງເອີຍ. ຄັນມັນແຫ້ງແລ້ວນະ ເຮົາຈະເຮັດໄວ້ກິນດົນ. ນີ້ ເຫັນບໍ່? ໃສ່ແລ້ວຜູ້ຈົກ ຜູ້ຈົກອອກມາ ຈົກເລີຍ ຈົກເລີຍ. ຂວດນ້ອຍດີນ້ອງ ພໍໄດ້ເຮັດຫຼາຍ ເປືອງເຂົ້າ. ບໍ່ເປືອງກໍບໍ່ວ່າ ບໍ່ຄ່ອຍມີຄົນມາກິນປານໃດ. ມັນອາໄສວ່າຢາກຝາກໃຫ້ແມ່ນ້ອງມາໃຫ້ດອກ. ພໍກ່ອນ ພໍກ່ອນ. ເອົາ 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 ແຮງໆ ອອກກຳລັງກາຍແດ່. ເຂົ້າຫວດນ້ອຍໆ ເອີ ກະເທື່ອໃຫຍ່ ໃຫ້ກິນ ອຸໂທະ ຢ່າເອົາລະກອງຄົນ. ຕຳໝູກະທະ. ໂອ້ ເຮົາກໍຕຳເປັນບາດ ໄປ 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 ໄປກິນ. ກິນ ກິນ ຢາກກິນຂາ ຕີຫັ້ນບໍ່ ກະຕຸກເຂົາຫັ້ນຕິ ມັນແບບ ເອົາມາ ເຂົາຖາມຫາກະຕຸກຄ່ະ. ແຕ່ແມ່ຕີເຮັດ ໄປຖ່າຍເຂົາຕີ ເຂົາບໍ່ໄດ້ໃຫ້ ກູບອກວ່າງົວເຕະ ເອີ ເອົາມາຊົນກັນ ເອີ ງົວ ຕ້ອງ ມັນເວົ້າຖືກແລ້ວ ກະອັນນີ້ງົວຫັ້ນຄືເຈົ້າເຮືອນເຈົ້າມາ ເຮົາວັນໆ ຄືກວ່າວ່າເຈົ້າຊິບໍ່ໄດ້ນອນ. ໝາ ນີ້ໝາດີ. ເອີຍ ເອີຍ ໝາດີເດັກວ່າ ໝາດີເດັກໝາຫຍັງນະ. ອັນນັ້ນ ອັນນັ້ນ ນ້ຳນີ້ ນ້ຳນີ້ ຈັກນ້ຳ ໂອ້ຍ ໂອ້ຍ ເອົາລົງໂລດນ້ຳຕານ ເອົາລົງ ເອົາລົງ ຢຸດ ຢຸດ ໃສ່ນ້ຳຕານບາດນີ້ ໃສ່ຫຼາຍໆເດີ ເບົາຫວານຈັ່ງຊິໄດ້ຂຶ້ນ ໂອ້ຍ ໃສ່ຫຼາຍ ໃສ່ຫຼາຍ ໃສ່ໜ້ອຍ ໃສ່ໜ້ອຍ ພໍໄດ້ໄໝ? ບໍ່ມັກຫວານປານໃດ ນີ້ ນີ້ ນວນໆກ່ອນເນາະ ບໍ່ ຕຳເຂົ້າເມົາກໍເປັນເດ້ ຈົກເຂົ້າເມົາເອງກໍເປັນ ຫຍັງຕົວນີ້ແຫຼະ ບໍ່ທັນເຮັດ ບໍ່ ຢຸດ ຢຸດ ປີ້ນບັດ ເອົານ້ຳໃສ່ ລອງປຸບໂລດ ໃສ່ສາກກະຕີລະ ນີ້ດູສາກ ເຮົາກໍຕຳ ຕຳມັນເປັນບາດ ແຕ່ວ່າ ນີ້ ຂອງນ້ອງຊາຍຈັກຫຼາຍປານໃດບໍ່ມາ ສອງຖ້ວຍ ຮະ ສອງຖ້ວຍ ເມື່ອມັນເມື່ອຍມັນກະບໍ່ດີ ເຮົາກໍເອົາ ສະບາຍເດຕິນະ ມັນກໍບໍ່ໃສ່ ໂອ້ຍ ບັດນີ້ໄດ້ມືໃໝ່ ເພື່ອມັນຊິຍອດນ້ຳ ໂອ້ຍ ບໍ່ມີ ແມ່ວ່າມັນຈະເອົາໃສ່ບໍ່? ເອງວ່າມັນຂົມ ໃສ່ຕົ້ນຫອມໄດ້ ໄດ້ ບໍ່ໄດ້ ແອບຈົກເລີຍ ບັດເບິດເຂົາເຈົ້າເຮົາບໍ່ໄດ້ເຮັດນະ ບໍ່ໄດ້ເດ້ລູກ ມັນເບິດແລ້ວກໍຊິໄປໃຜອີກກໍບໍ່ຈົກ ຈົກຄືນບາດນີ້ ໄປ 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 ເຂົ້າໃນບ້ານ ເຂົາເຈົ້າເຮັດທາງ ມິນບໍ່? ໄດ້ທີ່ເວີຍ ແບບເຂົາເປັນຢ່າງ ອຸ່ນສອງເທື່ອກິນບໍ່ເປັນເຂົາ ອຸ່ນ ລຳກະລືຢູ່ ນີ້ຊິວ່າຢ່າ ຕາຍ ຕາຍ ຢາກປາກໍຊິດີໆ ໄປປະປູວານ ໄປຊັກເສື້ອຊັກຖົງອອກ ໂອ້ ປ່ອຍທໍ່ນ້ຳໃສ່ ຈັ່ງວ່າບ້ານນີ້ອາບນ້ຳ ເຈົ້າສັ່ງໃຫ້ ຮະ ເຈົ້າສັ່ງ ເຈົ້າສັ່ງໃຫ້ ເອີຍ ຂໍເສັ້ນ ມັນຊິລົ້ມ ມັນຊິລົ້ມ ຊິບໍ່ໄດ້ໃກ້ໆຕາ ຕາ ເວລາເອົາໄປ ໄປເຂົ້າໄປ ໄປ ເອົາ ຕັກ ຈັກ ບໍ່ໃສ່ນ້ຳ ຄືບໍ່ດຶງ ຫຼັງຈາກເຮົາຕຳແລ້ວ ເຮົາກໍມາເຮັດເປັນແຜ່ນ ເຫັນບໍ່? ເຮັດເປັນແຜ່ນ ແລ້ວກໍຈາກອອກ ຈາກອອກ. ຖ້າປົກກະຕິເຂົາຕ້ອງໃສ່ງາເດ້ ເຫັນບໍ່ ເຂົາເຈົ້າໃສ່ ເຂົາເຈົ້າໃສ່ອັນທີ່ວ່າເຂົາເຈົ້າເຮັດເຂົ້າຫູຊ້າງ ພີ່ນ້ອງ. ຫຼາຍຄົນກໍຊິຮູ້ຈັກຢູ່ ຄຳວ່າເຂົ້າຫູຊ້າງເນາະ ແຕ່ວ່າແມ່ນ້ອງໂຊຈະເອີ້ນເຂົ້າຂຽບ ພີ່ນ້ອງເອີຍ ເຫັນບໍ່ ເຂົາຈະເຮັດເປັນແຜ່ນ ປາດ ແຜ່ນຂາວໆ ຄັນເຮັດເປັນມົນເປັນມົນ ຫຼັງຈາກເຮັດເປັນມົນແລ້ວ ເຮົາກໍໄປປຸງໃສ່ສາດໄວ້ໃຫ້ມັນແຫ້ງ ນີ້ 4 ໂມງເຊົ້າ. ເອົາ ເປັນຫຍັງດອກ ໃສ່ແມ່. ມັນຈະເປັນແຜ່ນ ມັນຈະຈິກໆອອກ ແຕ່ວ່າອັນໃດເຄີຍເຫັນກະຄືຊິເຮັດ ພີ່ນ້ອງເອີຍ ແຕ່ວ່າຈະມີເປັນບາງທ້ອງຖິ່ນໃດທີ່ວ່າເຮັດເຂົ້າຂຽບນີ້ ແຕ່ວ່າບາງທ້ອງຖິ່ນເຂົາເຈົ້າກໍຈະບໍ່ຮູ້ ເຂົາເຈົ້າກໍບໍ່ເຄີຍເຮັດ ບາງທ້ອງຖິ່ນກະ ດຽວເຮັດແລ້ວນີ້ແມ່ນ້ອງໂຊຊິເອົາໄປຂາງໃຫ້ເບິ່ງ ພີ່ນ້ອງເອີຍ ທູຊິມັນແຫ້ງແລ້ວນະ ເບິ່ງວ່າມັນຊິເປັນແນວໃດ ຈາກແຜ່ນນ້ອຍມັນຊິກາຍເປັນແຜ່ນໃຫຍ່ເດ້. ບໍ່ໃຫຍ່ຕາມ ຫຼັງຈາກອັນນີ້ເຮົາກໍມາເປັນ ເອົາມາ ມາ. ຂອງແມ່ນ້ອງໂຊເນາະ. ເອົາອອກ ກະໝຸນເອງມັນ. ການທີ່ເຮົາເຮັດ ເຮົາຈະໃສ່ນ້ຳມັນໝູ ພີ່ນ້ອງເອີຍ ເພາະວ່າເພື່ອບໍ່ໃຫ້ມັນຕິດ. ເອົາ. ສີຂາວແນ່ວ່າຊິ. ແມ່ເຖົ້າກໍຫົວຕ່າງ. ຊິເອົາໄມ້ກອກໃສ່ຫົວມັນແຕກເບິ່ງ ໄປກະໄດ້ກັບແມ່ເຈົ້າ ໄປຄາວດຽວ. ເຂົາຖ່າຍຄລິບຈະປາ ເຂົ້າໄປຄືຊິເຈີ ເຂົ້າໄປຄືຊິເຈີ ບໍ່ເຫັນຂອງແທ້ ມັນເປັນແບບນີ້ ມີບອກວ່າຕັ້ງຄ່າເດ້ ແລ້ວ. ສ່ວນຂອງແມ່ນ້ອງໂຊກໍແລ້ວແລ້ວ ພີ່ນ້ອງເອີຍ ຫວດໜຶ່ງກໍໄດ້ຫຼາຍແຜ່ນຢູ່ເດ້ພຸ້ນ ທັງຍາຍຊ້ຳສຸດທ້າຍເຮັດຜູ້ດຽວເພິ່ນ ແຕ່ວ່າຊຸມແຫ້ງແລ້ວ ດຽວແລ້ວກ່ອນແມ່ນ້ອງໂຊຊິໄປຂາງໃຫ້ເບິ່ງ ລົດຊາດມັນຊິເປັນແນວໃດ ດຽວໄປກິນເບິ່ງ ພີ່ນ້ອງເອີຍ ດຽວແມ່ນ້ອງໂຊກິນໃຫ້ເບິ່ງ. ແຕ່ວ່າເຮົາໃສ່ນ້ຳຕານກໍຊິຫວານໆ ແຊບເລີຍ ຄ້າຍໆເຂົ້າຫູຊ້າງເລີຍພີ່ນ້ອງເອີຍ. ໃຜເຄີຍກິນເຂົ້າຫູຊ້າງກໍຊິປະມານນັ້ນແຫຼະ ແຕ່ວ່າແມ່ນ້ອງໂຊກເອີ້ນເຂົ້າຂຽບ ຄືເວົ້າແຫຼະ ບ້ານແມ່ນ້ອງໂຊກມັນຈະມີແຜ່ນໜ້ອຍ. ສ່ວນຕົວນີ້ກໍຊິເປັນຫົວທີສອງພີ່ນ້ອງເອີຍ ຫຼັງຈາກເຮົາໜຶ້ງສຸກແລ້ວ ເຮົາກໍຈະມາຕຳຄືເກົ່າ ວິທີຕຳ. ອຸ້ຍ ຮ້ອນ ຮ້ອນ. ຕຳໄວ້ ລຸກນ້ຳກ່ອນ ແລ້ວກໍຈຸ່ມລົງຫັ້ນຕິລູກ. ຕຳ ເປັນຈັ່ງໃດເຮີ້ຍ ອ້າຍເອະ ມານວນຈະໄດ້ເວົ້າເລື່ອງຈັງຫັ້ນ ສີ່ຄົນບໍ່ໄປ ວ່າເຈົ້າອື່ນຍັງວ່າເປັນໄຫ້ ແຕ່ພວກບໍ່ໄດ້ເປັນໄຫ້ເດ້ ມາ. ບໍ່ປາຈະໄດ້ເດ້ ອັນ ລາວຂຶ້ນໃຫ້ ນີ້ລາວເຝົ້າແມ່ ເຂົ້າໃຈ ອັນນີ້ໄດ້ຢູ່ເຮືອນເນາະ ກໍບໍ່ໄປ. ລາຄາບໍ່ພໍ ໄປເດ້ຕຳ ໄປເດ້ແນມຫາຄົນຄືຍັງເບີດ ໄປເດ້ຍ່າງ ບັກຕີໂລດນີ້ ໄປຕຳແຈ່ວນີ້ ບັກມີກໍບໍ່ຢູ່ນີ້. ມີເຂົ້າ ມຶງຊິກິນຫຼືບໍ່ກິນ? ໄປ ມຶງລົງເວົ້າເລີຍ. ເອົານ້ຳຕົ້ນໝາເດີສູ ຕຳລົງບໍ່ເສຍດອກ. ໂດນເຈມັນຈະໄດ້ສົມຢູ່ນັ້ນຜູ້ໃດ ພໍເມື່ອຍແລ້ວກໍປ່ຽນກັນຕຳພີ່ນ້ອງເອີຍ. ດຽວໃຫ້ເອື້ອຍເພິ່ນຕຳປ່ຽນ ທາງຍາຍລາວກໍເປັນຄົນຈົກ. ຫຼັງຈາກຕຳແລ້ວເຮົາກໍມາແບ່ຄືເກົ່າ. ແຕ່ວ່າຕົວນີ້ຂາວເດ້ ອອກດີໆເດ້. ນີ້ ເຮັດເປັນພຽງ ເປັນພຽງ. ເອີ ປົງໄປໂລດ ເວົ້າແກ່ນກະບູເດ້ ປົງລະ 100 ສາມແຜ່ນ ເອົາໃບຕອງໃບໄມ້ໄວ້ໃຫ້ມັນດົງ. ໂອ້ ຊື່ໄດ້ເດ້ ກໍກອງຕິດກັນຫຼາຍ ຄືເອົາເຂົ້າ ເອົາເຈ້ ດີຈັງລະ ບໍ່ ຕົວນີ້ອອກອັນນີ້ເນາະ. ມາແລ້ວ ມາອວດຕົວນີ້ແຫຼະ ມັນໂຕ ໄດ້ສຳພາດ ອັນນີ້ບໍ່ມີເອົາໄດ້ເນາະ. ວ່າເຂົາແຕ່ 4 ໂມງ ບໍ່ນຳເວົ້າກັນວ່າຊິເຮັດແຕ່ເດີ. ໂອ້ ແຕ່ 4 ໂມງເຊົ້າ ແຕ່ມຶງເຫັນແລ້ວບໍ່ ສະພາບໄປ ຕົວມັນອອກມາ ກໍວ່າຜູ້ບ່ອນນີ້ເປັນບ້າເປັນດົງຢູ່ສວນນີ້ແຫຼະ. ຂອງຂ້ອຍມາແຕ່ໂຄ້ງຍັງບໍ່ທັນໄດ້ເຫັນໝາ ໄລ່ງົວລົງໄປ ລົງໄປ ລົງໄປ ລົງມາ ເພາະກູຢາກພໍ້ ກູຢາກໄຫ້. ງົວແມ່ບັກໂບງຫາ ໄປມາເຂົາຄື ໄປມາລາໄປຕ້ອງໄວ້ແມ່ ຫວຍ ບໍ່ຫວຍເອີຍ ເບິດ ໄປເບິດພາລາເບິດ ຫົວ ໄປດາແມ່ ໂອ້ຍ ອັນນີ້ງາມເຊີຍ ບໍ່ເປັນຫຍັງ. ໂອ້ ມັນໂຕອອກງາມແກະໆ ເນາະ ມັນກໍພຽງໆໆ ອອກມາ ເພາະວ່າເຮັດອັນນີ້ ມາໂລດ ບັກຕີບອກເດ້ ກັບຄູຕີ ກູຢາກຢຽບ ໄປບອກແມ່ ມັນມາສະແຕກເຂົ້ານຳກູຄືນນີ້ ຈຸບໍ່ເວົ້າອີຫຍັງ ຖືກບໍ່ໄດ້ແມ່ ຖືກໄດ້ ແມ່ກໍບໍ່ຊື້ ບໍ່ໄດ້ຊື້ຊ້ຳ ແມ່ໄປບອກແມ່ ແມ່ບໍ່ຊື້ເລີຍ ເປັນຫຍັງບໍ່ບອກຜົວແມ່ ໝໍເດັດຊິອອກກັບຜົວທີ່ໃດ ບໍ່ ໄດ້ຊື້ ມັນເວົ້າເອງມາ ເຈົ້າບໍ່ແຊບຊື້ດອກ 10 ພັນ ມັນຄືສູງຈັ່ງໃດ ເຮີຈະມາເຮັດກັບຜົວ ສອງຖ້ຽວເດ້ ມັນບອກ ຕອນນັ້ນກໍໄດ້ຄວາຍ ກໍບໍ່ໄດ້ຊື້ ເອງອັນພັນມາທີ່ເຮືອນ ເຮືອນຫົງຄືນ ແນ່ນີ້ກໍເລກໄທ ບໍ່ຮູ້ຊື້ ແນ່ ອັນນີ້ບໍ່ຖາມ ວັນທີ 1 ວັນທີ 1 ຜົວເຈົ້າອີຫຍັງ ດີດ ດີດ ໄປແຊບຊື້ເລກກ່ອນ ໂອ້ ກູພັນຄັກ ແຕ່ບໍ່ຂາຍຄືນນີ້ເລັວໆ ເຮັດໄປແມ່ ຕາຍ ກູຊິລະບາດຕົວເຄຍແລ້ວນີ້ ສາຍ ໂອ້ ສອງສາມໂມງເຂົາກໍຍັງຂາຍຢູ່ ບໍ່ແລ້ວ ຈັກໂມງໃນນີ້ໂຊກ ຈັກໂມງອອກມາ ເດີ ຈັກໜ້ອຍແມ່ນ້ອງໂຊກເບິ່ງໃຫ້ເດີຈ້າເດີ ບໍ່ແມ່ນຊິແຊບຊື້ເລກນີ້ ຕອນນີ້ອັນຕະລາຍເດ້ເນາະ ໂຊກັນເລື່ອງນີ້ ນັ່ງທ້າຍກໍເລີຍຫົວເລກອອກ ເລກມາເລກຫຍັງອອກມາເລກ ເຈົ້າບໍ່ໄດ້ຖາມ ບໍ່ໄດ້ຄິດວ່າວັນທີ ອ້າວ ວັນທີ 1 ເລກໄທນະຈ້າ ວັນນີ້ວັນທີ 1 ຈ້າ ໂຊກັນເລື່ອງເລກ ໃຜຝັນດີພີ່ນ້ອງ ຖ້າແຕ່ວ່າຝັນດີໄດ້ເຮັດຊື້ເລກໄວ້ ຫຼິ້ນການພະນັນ ດຽວເຮົາຈະແວ່ນຕໍ່ອີກ ແຕ່ວ່າມັນຈະອອກລົດຊາດບາງໆ ແຕ່ເວລາເຮົາໄປປີ້ງແຊບ ອອກງາມອີ່ຫຼີພີ່ນ້ອງເອີຍ ໄປສົ່ງແລ້ວກໍນະ ວ່າແລ້ວເມົາບໍ່ແຫ້ງ ມັນຄືບໍ່ມີຜູ້ກິນ ໂກງແຮງນະ ຍັງຊິໂກງພໍ່ແມ່ ເບິດແລ້ວ ໂກງແມ່ນ້ອຍ ໂກງແຕ່ນ້ຳສົມທອນກໍໄດ້ ເອົາແປ້ງນີ້ເອົາ ໄປແລ້ວ ໄປ ໄປ ນີ້ລະ ໄປ ນີ້ລະ ຈ້າ ມາ ປີກະເຮັດໄດ້ດີ ເຮັດເອົາໄວ້ ໄປສອງ ຫາຫຼານສາມ ໄປກົວ ໃຊ່ລະ ຊື້ໃຫ້ແບມ ຊື້ໃຫ້ອີ່ນ້ອງ ອັນນີ້ໂອ້ ເອີ ກຳກິໂລ ບໍ່ໜາ ກຳລະຫ້າອັນດຽວກໍໄດ້ ກໍຍັງດີແລ້ວເນາະ ສອງໝື່ນແລ້ວຍັງໄດ້ລ້ານສາມ ແກງເລີຍບໍ່ ໃສ່ໝູເລີຍບໍ່ ເອີ ບໍ່ໄດ້ໃສ່ ໃຫ້ໝູມັນດີກ່ອນ ກໍຊິບໍ່ເຂົ້າເຮັດງ່າຍ ຫາຄວາມຈິງໃສ່ເລີຍ ບໍ່ເປັນຫຍັງເລີຍເນາະ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ ຂ້ອຍເຫັນອີ່ໝີ່ນີ້ ເຫັນຫຼາຍ ແມ່ນຕົ້ມກັບອີ່ແມ່ ລາງຄົນກໍເອົາມາກໍຕົ້ມກ່ອນ ໃສ່ເລີຍກໍໄດ້ ແມ່ ມາໃສ່ອີກ ແລ້ວໃສ່ອີກ ເນາະ ເຮົາກໍໃຫ້ແຕ່ຕົ້ມຫາເທື່ອກ່ອນເວລາ ຕົ້ມອີ່ຫຍັງ ຕົ້ມຄຳ ວ້າວ ມັນຕົ້ມໝູເດ້ ຕົ້ມໝູມັນຕ້ອງປາດ ວ້າຍ ໂອ້ຍ ໜີຈາກກູເດີ ມຶງຢູ່ນີ້ແລ້ວ ໂອ້ຍ ໄປໜີປາເຈົ້າໄດ້ຈັ່ງໃດ ສອງມື້ແລ້ວ ສອງມື້ແລ້ວ ຄົງຢູ່ທີ່ປາຍ ພໍດີ ເພິ່ນຈັ່ງໄດ້ຢູ່ໄດ້ສອງມື້ ຈຸດທີ່ປາຍທາງນີ້ແມ່ ສະພາບເລີຍ ນີ້ລຳບາກ ເປັນອີ່ຫຍັງໃຄແນ່ບໍ່ເປັນ ຄັນເປັນແນວນີ້ບໍ່ເປັນ ແມ່ນ ວັນນີ້ເວົ້າແລ້ວ ໃຫ້ເສຍ ຊິມັນງາມ ຊິໄດ້ເຂົ້າຕົວນີ້ ແມ່ປູຫຸງລອງມາ ເຂົ້າຕົວນີ້ຊິໄດ້ເຂົ້າວາດ ຕົວມັນງາມ ແມ່ງາມເລີຍຕົວນີ້ ຄົນຍາກ ຄົນພາເຂົາ ຄົນນີ້ເດ້ພາເຂົາ ເປັນເຮົາບໍ່ພາໄປໄດ້ຊິງໍ ໂອ້ຍ ກິນເຂົ້າຂຽດເລີຍນະ ອູ້ຫອມເອີຍ ເຮັດແບບເປັນຮູບຫົວໃຈມັນຂຽດ ໂອ້ ເຮົາກໍເຮັດແລ້ວເດ້ ປານນີ້ເຮົາເນາະ ເອົາອອກນຳຊ້ຳ ນາຄຳ ເຫັນແຕ່ນາຄຳກັບມື່ນປູນີ້ແຫຼະ ເຫັນເດ້ ໂອ້ ທ່ານເຮັດເບິດແລ້ວ ເສຍສະຫຼະ ບໍ່ບອກບໍ່ບຶ້ງ ມາໜ້າບໍ່ບຶ້ງ ຈະໄປນີ້ກໍເຂົາຄ້າງກິນ ປູ້ ເຮັດແຕ່ມື້ ນີ້ ຕອນລູກຕອນຫຼານ ຕອນເອື້ອຍຕອນນ້ອງໄດ້ ເຂົາຄ້າງໃຫ້ກິນ ເຂົາໃສ່ທຸກຢ່າງໃຫ້ ແຕ່ກໍຊິວ່າ ບ້ານເຮົາ ໂດຍ ປຸງເຂົ້າຂຽວກ່ອນ ເຂົ້າຜູ້ສາວ ປາດ ງາມ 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 ປຶບ ປຶບ ຊີມແລ້ວບໍ່ເຂົ້າ ຫວດທີສອງກະຜ່ານໄປຮຽບຮ້ອຍພີ່ນ້ອງເອີຍ ກະໄດ້ຫຼາຍເຕີບໄດ໋ມື້ນີ້ ເກືອບເຕັມສາດພຸ້ນ ເຮົາຈະເຮັດໃສ່ສາດ ມີແຕ່ແຜ່ນງາມໆເລີຍ ພໍແຕ່ມັນແຫ້ງເຮົາກໍຈະປີ້ນ ປີ້ນເຮົາກະແຫ້ງອະດີອະລໍແລ້ວ ຈົນມັນລັງກອບ ແລ້ວເຮົາກໍຈະເກັບໄວ້ ໄວ້ກິນຫຼາຍມື້ ຫຼືວ່າຫຼາຍປີວ່າຊັ້ນຊະ ເປັນປີກໍຢູ່ໄດ້. ດຽວບາງໂຊກຊິເອົາໂຕມັນແຫ້ງແລ້ວໄປຂາງໃຫ້ເບິ່ງຈັກສອງສາມແຜ່ນ. ດຽວແມ່ນ້ອງໂຊຊິເລືອກເອົາໂຕມັນແຫ້ງແລ້ວພີ່ນ້ອງເອີຍ. ນີ້ໄປຂາງໃຫ້ເບິ່ງ ນີ້ ອາດຈະປະມານສາມແຜ່ນ ສີ່ແຜ່ນ ເອົາປະມານສີ່ແຜ່ນ ແມ່ນ້ອງໂຊຊິໄປຂາງນີ້ ໄປເບິ່ງວ່າມັນຊິຂະຫຍາຍອອກ ມັນຊິແຜ່ນໃຫຍ່ເຕີບຢູ່ ແຕ່ວ່າມັນຂະຫຍາຍອອກເດ້ ຈະໂພງອອກ ໂພງອອກພີ່ນ້ອງເອີຍ. ນີ້ ດຽວແມ່ນ້ອງໂຊໄປຂາງໃຫ້ເບິ່ງ. ເຮົາຈະພິກເລື້ອຍໆ ພີ່ນ້ອງເອີຍ ເພາະວ່າບໍ່ໃຫ້ມັນໄໝ້ກ່ອນສຸກ. ພາດອອກແລ້ວ. ມັນຈະເຫຼືອງແອມແຕ້ມແບບນີ້ເລີຍພີ່ນ້ອງເອີຍ ພໍແຕ່ມັນແຫ້ງແລ້ວມັນກໍຈະກອບ ເວລາເຮົາມາກັດກໍກອບໆນະ. ດຽວແມ່ນ້ອງໂຊຈະຂາງເບິດແລ້ວຈັ່ງກິນ. ໂອ້ ເຫື່ອແຕກ ເຫື່ອແຕກພີ່ນ້ອງເອີຍ. ຮຽບຮ້ອຍເລີຍ ໜ້າຕາຈະເປັນແນວນີ້. ແຊບ ເອົາຄຽບ ແຊບບໍ່ລະ? ໂອ້ ເດັກນ້ອຍເຂົາຈະມາກິນ ຄົນລະແຜ່ນລະແຜ່ນ ຄັກໆໆໆ. ອອກຫວານໆ ເນາະ. ຫວານແລ້ວກໍກອບ. ແຊບຄັກ. ນີ້ກະແມ່ນ້ອງໂຊກະໄດ້ເຮັດເຂົ້າຄຽບຮຽບຮ້ອຍພີ່ນ້ອງເອີຍ. ກະເບິ່ງວິທີໄປນຳແມ່ນ້ອງໂຊຮຽບຮ້ອຍເນາະພີ່ນ້ອງເນາະ. ຄລິບນີ້ກະແມ່ນ້ອງໂຊຊິໄດ້ຂໍປິດໄວ້ກ່ອນພຽງສ່ຳນີ້ເດີພີ່ນ້ອງເດີ. ຄລິບໜ້າເຮົາຈັ່ງພໍ້ກັນໃໝ່. ແຕ່ວ່າຜູ້ໃດທີ່ວ່າເຂົ້າມາເບິ່ງໃໝ່ໆ ກໍຢ່າລືມກົດໄລກົດແຊ ຝາກໄວ້ຊ່ອງຂອງແມ່ນ້ອງໂຊແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ແຕ່ວ່າຜູ້ໃດບໍ່ຢາກພາດຄລິບໃໝ່ໆ ກໍຢ່າລືມກົດກະດິ່ງ ຫຼືວ່າກົດຕິດຕາມ ຝາກໄວ້ຊ່ອງຂອງແມ່ນ້ອງໂຊແດ່ເດີພີ່ນ້ອງເດີ.